ວັນທີ 13 ພຶດສະພາ 2026 ນີ້, ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າໂຄສະນາອົບຮົມສູນກາງພັກ ໄດ້ຕ້ອນຮັບສະຫາຍນາງ ເລີມ ທີເຟືອງແທ່ງ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ໃນລະຫວ່າງວັນທີ 12 ຫາ 13 ພຶດສະພາ 2026. ໂອກາດນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ສະຫາຍນາງ ເລີມ ທີເຟືອງແທ່ງ ໄດ້ນຳພາຄະນະເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ນັບແໜ້ນແຟ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ, ໂດຍສະເພາະເປັນການຮັດແໜ້ນການພົວພັນຮ່ວມມືໃນຂົງເຂດວຽກງານຖະແຫຼງຂ່າວ ແລະ ສື່ມວນຊົນ ໃຫ້ໄດ້ຮັບການພັດທະນາ ແລະ ສືບຕໍ່ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດໄປ. ພ້ອມນີ້, ສະຫາຍ ຄຳພັນ ເຜີຍຍະວົງ ຍັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການເຄື່ອນໄຫວເຮັດວຽກຢູ່ລາວຂອງສະຫາຍນາງ ເລີມ ທີເຟືອງແທ່ງ ພ້ອມຄະນະ, ໂດຍສະເພາະການພົບປະສອງຝ່າຍລະຫວ່າງຄະນະໂຄສະນາອົບຮົມສູນກາງພັກ ແລະ ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ ແລະ ເຂົ້າຮ່ວມເປີດສັບປະດາວັດທະນະທຳ ແລະ ທ່ອງທ່ຽວຫວຽດນາມຢູ່ລາວ ຮ່ວມກັບກະຊວງວັດທະນະທຳ ແລະ ການທ່ອງທ່ຽວລາວ, ເຊິ່ງເປັນຂີດໝາຍສຳຄັນໃນການຮັດແໜ້ນການພົວພັນຮ່ວມມືສອງຝ່າຍ ລາວ-ຫວຽດນາມ ໃຫ້ແໜ້ນແຟ້ນຂຶ້ນກວ່າເກົ່າ. ສ່ວນສະຫາຍນາງ ເລີມ ທີເຟືອງແທ່ງ ໄດ້ສະແດງຄວາມຂອບໃຈຕໍ່ສະຫາຍ ຄຳພັນ ເຜີຍຍະວົງ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງລາຍງານແຜນການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້ ແລະ ໄດ້ສະແດງຄວາມຍິນດີຊົມເຊີຍຕໍ່ສະຫາຍ ຄຳພັນ ເຜີຍຍະວົງ ທີ່ໄດ້ຮັບຄວາມໄວ້ວາງໃຈຈາກພັກລັດຖະບານລາວ ເລືອກຕັ້ງໃຫ້ດຳລົງຕຳແໜ່ງເປັນກຳມະການກົມການເມືອງສູນກາງພັກ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ດ້ວຍຄວາມສາມາດໃນການນຳພາຊີ້ນຳຂອງສະຫາຍ ຈະເຮັດໃຫ້ວຽກງານໂຄສະນາອົບຮົມ, ໂດຍສະເພາະຂົງເຂດຂໍ້ມູນຂ່າວສານ ແລະ ສື່ມວນຊົນ ບັນລຸຜົນສຳເລັດຍິ່ງໃຫຍ່ກວ່າເກົ່າ, ປະກອບສ່ວນຍົກສູງບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ.